Welcome back to my channel again. Alright, today we will learn about verb again. Yesterday we finished about the action verb or can be transitive and intransitive. So today we will continue to explain about modal verbs or sometimes called helping verbs. Alright ນະ, ສຳລັບມື້ນີ້ແມ່ນເຮົາຈະມາສືບຕໍ່ຄຳວ່າ verb ເນາະ. ເມື່ອວານເຮົາກໍຮຽນຮູ້ໄປແລ້ວວ່າ verb ແມ່ນຫຍັງ ແລ້ວກໍມີຈັກປະເພດ. ສະນັ້ນ ເມື່ອວານແມ່ນເຮົາໄດ້ຮຽນກ່ຽວກັບ action verbs ເນາະ ຫຼືວ່າ transitive and intransitive. So for today we will continue to learn about modal verbs ແລະ ມື້ນີ້ເຮົາຈະມາຮຽນເພີ່ມເຕີມກ່ຽວກັບຄຳວ່າ modal verb ຫຼືເຮົາຈະເອີ້ນວ່າ verb ຊ່ວຍ. ສະນັ້ນເຮົາໄປກັນເລີຍ. Modal verb ນະ, ຄຳຖາມຄື what is a modal verb? Modal verb ແມ່ນຫຍັງ? Modal verbs help us understand more about the verb in question and negative. ຄຳວ່າ modal verb ແມ່ນຊ່ວຍໃຫ້ເຮົາເຂົ້າໃຈ ຫຼືວ່າມີຄວາມຮູ້ເພີ່ມເຕີມ ເຂົ້າໃຈແຈ່ມແຈ້ງຂຶ້ນກ່ຽວກັບການນຳໃຊ້ verb ໃນປະໂຫຍກຄຳຖາມ ແລະ ກໍປະໂຫຍກປະຕິເສດ. ສະນັ້ນ modal verbs ແມ່ນຫຍັງ? ຈະມີພວກນີ້ເນາະ can, could, will, would, shall, should, may, might, must, have to, has to, et cetera ແລະ ອື່ນໆ ບໍ່ວ່າຈະເປັນ verb to be, verb to do, verb to have ເນາະ. ສະນັ້ນ note ໃຫ້ເຮົາຈື່ເອົາໄວ້ວ່າ verb to be can be also a linking verb which we will discuss next ເນາະ. Verb to be ສາມາດເປັນໄດ້ທັງ linking verb ເຊິ່ງຈະເປັນ verb ປະເພດທີສາມທີ່ເຮົາຈະອະທິບາຍພາຍໃນມື້ອື່ນ. ສະນັ້ນ ເຮົາຮູ້ແລ້ວວ່າ modal verbs ມີຫຍັງແດ່ ແມ່ນຫຍັງແດ່ ແລະ ໃນກໍລະນີເຮົາໃຊ້ໃນປະໂຫຍກ ເຮົາຈະໃຊ້ຈັ່ງໃດ? ໄປເບິ່ງກັນເລີຍ ເຮົາຈະໃຊ້ປະໂຫຍກນັ້ນຈັ່ງໃດ? Sentences question ດັ່ງທີ່ໄດ້ກ່າວໄປແລ້ວວ່າ modal verb ຫຼືວ່າ verb ຊ່ວຍແມ່ນຈະເອົາມາຊ່ວຍເຮັດປະໂຫຍກນັ້ນເປັນປະໂຫຍກຄຳຖາມ ແລ້ວກໍປະໂຫຍກປະຕິເສດເນາະ. ກໍຄືປະໂຫຍກຄຳຖາມຈະມີດັ່ງນີ້ Number one, do you go to school every day? ເຈົ້າໄປໂຮງຮຽນທຸກໆມື້ບໍ່? ແລະ number two, did you go to school yesterday? ເຈົ້າໄດ້ໄປໂຮງຮຽນບໍ່ມື້ວານນີ້? ອັນນີ້ເປັນອະດີດເນາະ. Are you a businessman? ເຈົ້າເປັນນັກທຸລະກິດບໍ່? Is she beautiful? ນາງເປັນຄົນງາມບໍ່? Am I handsome? Have you ever seen her before? Has she known me? ອັນນີ້ຄືການສ້າງຄຳຖາມໃນປະໂຫຍກ ແມ່ນຈະເອົາພວກ helping verb ມາສ້າງເນາະ. ແລະ ບັດນີ້ເຮົາມາເບິ່ງເຮັດໃຫ້ປະໂຫຍກນັ້ນເປັນປະຕິເສດ ເຮົາຈະຕ້ອງເຮັດຈັ່ງໃດ? ໄປເບິ່ງອີກເນາະ. Negative ກໍຄືປະຕິເສດ ດັ່ງນີ້ Number one, I do not understand ຫຼືວ່າ I don't understand ເນາະ ເຮົາບໍ່ເຂົ້າໃຈ. I did not sleep yesterday. ຂ້ອຍບໍ່ໄດ້ນອນມື້ວານນີ້. We are not happy today. ພວກເຮົາບໍ່ມີຄວາມສຸກເນາະມື້ນີ້ ແລະ ອື່ນໆ. ຄືສະຫຼຸບງ່າຍໆ ກໍຄື modal verb ນີ້ແມ່ນເປັນ verb ຊ່ວຍທີ່ມາຊ່ວຍໃຫ້ປະໂຫຍກນັ້ນເປັນປະໂຫຍກຄຳຖາມ ແລ້ວກໍປະຕິເສດເນາະ ແລະ ບາງ verb ຊ່ວຍແມ່ນສາມາດປະຕິເສດໃນຕົວມັນເອງໄດ້ ແລະ ເຮັດໄປສ້າງຄຳຖາມໃນຕົວມັນເອງໄດ້ ແລະ ບາງ verb ຊ່ວຍບໍ່ສາມາດເຮັດໃນຕົວມັນເອງໄດ້ ເຊັ່ນວ່າ need, used to ເຫຼົ່ານີ້ແມ່ນບໍ່ສາມາດສ້າງເປັນປະໂຫຍກຄຳຖາມ ແລ້ວກໍເຮັດເປັນປະຕິເສດໃນຕົວມັນເອງໄດ້ ຈະຕ້ອງເອົາ verb ຊ່ວຍອື່ນໆ ເຊັ່ນວ່າ verb to be ຫຼືວ່າ verb to do ຫຍັງມາສ້າງເນາະ. ແລະ ມື້ນີ້ເຮົາມີໂບນັດເພີ່ມເຕີມກໍຄື Language Plus. Okay, how to pronounce these words. ວິທີອອກສຽງຄຳສັບເຫຼົ່ານີ້ຈະອອກສຽງຈັ່ງໃດ? ເພາະວ່າຫຼາຍໆຄົນທີ່ຮຽນພາສາອັງກິດໃໝ່ໆ ມັກຈະອອກສຽງຄຳສັບເຫຼົ່ານີ້ຜິດເນາະ ຫຼືວ່າບໍ່ຖືກຫັ້ນແຫຼະ. ກໍຄືຕົວທີໜຶ່ງ ແທນທີ່ຈະອ່ານວ່າ awesome ເພິ່ນໄປອ່ານ awesome ແບບນີ້ ຫຼືວ່າ awesome ເນາະ ຕ່າງໆ ເປັນໄປໄດ້ຈັ່ງໃດ? ກ້າເນາະ. ໂອເຄ ແລະ ຕໍ່ໄປ ປະໂຫຍກນີ້ແມ່ນອ່ານວ່າ famous. ສຳລັບຄົນເຫັນໃໝ່ໆ ຈະອ່ານວ່າ famous. Oh my god ເນາະ. ແລະ ໂຕຕໍ່ໄປ ອັນນີ້ອ່ານວ່າ debut ບໍ່ແມ່ນ debut. ເຮົາເຫັນເຮົາອາດຈະວ່າອ່ານວ່າ debut ພວກທີ່ວ່າອ່ານຄືຄາຣາໂອເກະແບບນີ້ເນາະ ທີ່ຈິງມັນບໍ່ແມ່ນເນາະ debut. ແລະ ຕົວທີສາມ ຄຳວ່າ ປະໂຫຍກນີ້ອ່ານອອກສຽງວ່າ right, right ເນາະ. ຄົນທີ່ເຫັນ ຫຼືວ່າຮຽນໃໝ່ອາດຈະອ່ານວ່າ right. ສະນັ້ນ W ແມ່ນບໍ່ອອກສຽງ ຈະອ່ານ right ເທົ່ານັ້ນເນາະ. ຄຳສັບນີ້ຄືກັນ W ຈະບອກສຽງ ຈະອ່ານວ່າ wrong ແລະ ປະໂຫຍກນີ້ເນາະ ຫຼາຍໆຄົນເຫັນປຶບ ກໍຈະອ່ານວ່າ patient ທັນທີ ແຕ່ທີ່ຈິງອ່ານວ່າ patient ເນາະ. Patient ແປວ່າຄົນປ່ວຍ ຄົນເຈັບ ຫຼືວ່າອົດທົນ. Okay, thank you for today ເນາະ. Tomorrow we will start again about linking verb. So today we finish about a modal verb. Thank you for watching. Don't forget to follow me on Facebook and YouTube channel.